ວັນທີ 31 ສິງຫາ 2017 ນີ້, ສະຖານີວິທະຍຸໂທລະພາບແຂວງຫຼວງນ້ຳທາ ໄດ້ຈັດພິທີພົບປະແລກປ່ຽນບົດຮຽນວຽກງານສື່ມວນຊົນ ລະຫວ່າງໂຮງຮຽນເຕັກນິກວິຊາຊີບແບບປະສົມແຂວງ ກັບສະຖານີວິທະຍຸກະຈາຍສຽງແຂວງຫຼວງນ້ຳທາ ໂດຍການເຂົ້າຮ່ວມຂອງທ່ານ ສອນໄຊ ວິໄລວົງ ຮອງຫົວໜ້າຂະແໜງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວແຂວງ, ທ່ານ ຫຼ້າສີວັນ ກະມົນທອງ ຫົວໜ້າກອງວິຊາການຂ່າວສານໜັງສືພິມ, ທ່ານ ທອງພິດ ແກ້ວປະເສີດ ຮອງອຳນວຍການໂຮງຮຽນເຕັກນິກວິຊາຊີບແບບປະສົມແຂວງຫຼວງນ້ຳທາ ພ້ອມດ້ວຍທີມງານ, ມີອຳນວຍການວິທະຍຸໂທລະພາບ, ຫົວໜ້າໜ່ວຍງານ ແລະ ພະນັກງານທັງສອງຝ່າຍເຂົ້າຮ່ວມ. ໃນການພົບປະແລກປ່ຽນບົດຮຽນໃນຄັ້ງນີ້, ທັງສອງຝ່າຍກໍໄດ້ລາຍງານການຈັດຕັ້ງປະຕິບັດວຽກງານໃຫ້ເຊິ່ງກັນແລະກັນຊາບໂດຍຫຍໍ້. ຈາກນັ້ນກໍໄດ້ຮ່ວມກັນປຶກສາຫາລືຄົ້ນຄວ້າບົດຮຽນ ເປັນຕົ້ນແມ່ນການແລກປ່ຽນທັດສະຫຼັກການຂຽນຂ່າວ, ຕັດຕໍ່ພາບວິດີໂອ, ຖ່າຍຮູບນິ່ງ ເພື່ອເປັນພື້ນຖານໃນການເຮັດວຽກ, ພ້ອມນັ້ນຍັງໄດ້ຮຽນຮູ້ຫຼັກການຕິດພາບຫໍຂ່າວ ແລະ ອື່ນໆຕື່ມອີກ. ຜ່ານການແລກປ່ຽນບົດຮຽນໃນຄັ້ງນີ້, ສອງຝ່າຍຍັງໄດ້ເຫັນດີຮ່ວມກັນໃນການເຮັດວຽກດ້ານຂໍ້ມູນຂ່າວສານໃນຕໍ່ໜ້າຕື່ມອີກ.